ບ້ານໂນນສະອາດ ຫາເຂດຫາງ່ອນ ຮູ້ດີວ່າປີ້ງຫົວໝູຮ້ານນີ້ແຊບ. ນອກຈາກປີ້ງແລ້ວ ອາຫານຕາມສັ່ງກໍມີໃຫ້ເລືອກຫຼາຍເມນູ, ບໍ່ວ່າຊິເປັນຕຳເປັນຍຳກໍແຊບ ແຊບນົວນົວ. ແລະມື້ນີ້ນັກເລງຕອນກໍພາກັບມາທີ່ຮ້ານປີ້ງຫົວໝູເພື່ອຊີວິດອີກຄັ້ງ, ມາຣີວິວຕັ້ງແຕ່ຮ້ານເກົ່າຈົນເພິ່ນປັບປຸງເປັນຮ້ານໃໝ່ນະຕອນນີ້. ຮູ້ສຶກໄດ້ເລີຍວ່າກວ້າງຂວາງ ແລະກະສະຫວ່າງສະເຫວີຍກວ່າເກົ່າ. ມາຖືກມື້ເພິ່ນເປີດຮ້ານພໍດີ, ບັນຍາກາດໂຄດຄຶກຄື້ນເລີຍ. ເຖິງແມ່ນວ່າເພິ່ນຈະປັບປຸງຮ້ານໃໝ່, ແຕ່ວ່າເລື່ອງຄວາມແຊບນີ້ກໍຍັງຢູ່ຄືເກົ່າຄືເດີມເດີ້. ເມນູປີ້ງນີ້ກໍເລືອກສັ່ງໄດ້ຕາມໃຈເລີຍ, ຢາກໄດ້ແບບລວມ, ແບບໄສ້ລ້ວນ ຫຼືວ່າເອົາແຕ່ປີ້ງຫົວໝູ, ທາງຮ້ານຈັດໃຫ້ຕາມຄຳຂໍ. ທີເດັດແມ່ນຢູ່ທີ່ນ້ຳແຈ່ວຕຳນານຄວາມແຊບຫຼາຍສິບປີ. ເມນູຍຳກໍມີທັງຍຳແມງກະພຸນ, ຕຳຕໍ່ເລືອດໄປຮອດຮ້ານແນະນຳວ່າຫ້າມພາດ, ຫຼືຈະເປັນຍຳແຊລມອນກຸ້ງສົດ, ອັນນີ້ກໍຄືເລີດ. ອີກໜຶ່ງທີເດັດຈະເປັນສາວນ້ອຍຫອຍແດງ, ຈະມີທັງກຸ້ງ ແລະ ຫອຍ ກິນກັບນ້ຳແຈ່ວທີ່ຮ້ານໃຫ້ມານະແຊບໆ. ຖ້າບໍ່ເຊື່ອຕ້ອງລອງຊິມເດີ້. ແລະທີ່ເຫັນທັງໝົດນີ້ກໍເປັນພຽງສ່ວນໜຶ່ງເທົ່ານັ້ນ. ໃຜທີ່ເປັນລູກຄ້າປະຈຳຈະຮູ້ດີວ່າເປັນຮ້ານປີ້ງຫົວໝູທີ່ມີເມນູໂຄດຫຼາຍ. ບໍ່ເວົ້າຫຼາຍຢາຍຫ່າງ, ພາກັນໄປຈັດດ່ວນ. ຮ້ານເພິ່ນນະເປີດທຸກມື້ຕັ້ງແຕ່ 12 ໂມງສວຍຈົນຮອດ 12 ໂມງກາງຄືນ. ຮ້ານເພິ່ນຕັ້ງຢູ່ບ້ານໂນນສະອາດ ເມືອງໄຊເສດຖາ, ຫຍັບຍ້າຍໃຊ້ສວຍກັບຮ້ານອາຫານໜອງເຊື່ອມ. ນອກຈາກຂາຍໜ້າຮ້ານແລ້ວ ເພິ່ນກໍຮັບອອກງານພ້ອມເດີ້. ຖ້າວ່າໄປບໍ່ຮອດ, ຈອດບໍ່ເຖິງ ຫຼືຕ້ອງການສັ່ງປີ້ງຫົວໝູ, ເບີໂທ ແລະ ໂລເຄຊັນແອັດໃສ່ໄວ້ໃຫ້ຢູ່ກ້ອງຄອມເມັນ.